ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນມິດລາຍການທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການຄົວສັນຈອນ, ເຊິ່ງເປັນລາຍການໜຶ່ງທີ່ນຳສະເໜີກ່ຽວກັບອາຫານຫຼາກຫຼາຍປະເພດ, ບໍ່ວ່າຈະເປັນອາຫານພື້ນບ້ານຂອງແຕ່ລະທ້ອງຖິ່ນທີ່ມີເອກະລັກສະເພາະ ຫຼື ອາຫານຕ່າງປະເທດ ທີ່ມີຄຸນປະໂຫຍດທາງໂພຊະນາການ ແລະ ເພື່ອເປັນການພັດທະນາສົ່ງເສີມອາຫານລາວໃຫ້ມີຊື່ສຽງ, ໃຫ້ມີລົດຊາດ, ມີຫຼາຍສີສັນຂອງແຕ່ລະເມນູອາຫານ, ເພື່ອໃຫ້ທ່ານຜູ້ຊົມໄດ້ຮຽນຮູ້ວິທີປຸງແຕ່ງອາຫານປະເພດຕ່າງໆ ຜ່ານທາງລາຍການຄົວສັນຈອນ. ເຊິ່ງໃນມື້ນີ້ຈະພາທ່ານມາຮູ້ຈັກກັບຮ້ານລາບແມ່ເພັດສະໝອນ, ຕັ້ງຢູ່ບ້ານຊຽງຍືນ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ, ເຊິ່ງຈະມີອາຫານປະເພດໃດແດ່, ຂໍເຊີນທ່ານຕິດຕາມຊົມ. ຮ້ານລາບແມ່ເພັດສະໝອນ ເປັນຮ້ານແບບທຳມະດາ ທີ່ເປີດບໍລິການຂາຍໃຫ້ລູກຄ້າມາແຕ່ປີ 1992. ດ້ວຍຄວາມມັກຮັກທາງດ້ານການແຕ່ງຢູ່ຄົວກິນຂອງແມ່ເພັດສະໝອນ, ຈຶ່ງໄດ້ເກັບກ່ຽວເອົາປະສົບການ ໂດຍໄດ້ສຶກສາກັບໝູ່ຄູ່, ຈຶ່ງຕັດສິນໃຈມາເປີດຮ້ານລາບຊີ້ນງົວຂຶ້ນມາ. ຮ້ານຂອງພວກເຮົາຈະເປັນຮ້ານອາຫານຕາມສັ່ງ, ໂດຍຈະບໍລິການແບບຄອບຄົວ. ໃນນັ້ນຈະມີລາບຊີ້ນງົວ, ລາບສຸກ, ລາບດິບ, ກ້ອຍຕັບ, ກ້ອຍຍໍ, ປີ້ງລີ້ນ, ລວກເຄື່ອງໃນຍໍ ແລະ ລວກຄູ່ຄະນາ, ພ້ອມເຄື່ອງດື່ມໃຫ້ທ່ານໄດ້ເລືອກ, ກຽມພ້ອມໄວ້ຄອຍບໍລິການທ່ານຕາມຄວາມຕ້ອງການ. ເຊິ່ງຮ້ານຈະເປີດບໍລິການແຕ່ 7 ໂມງ 30 ຫາ 15 ໂມງ 30. ກ່ອນຊິມາເປັນຮ້ານນີ້ມັນເປັນຈັ່ງໃດ? ຜ່ານມາເນາະ ວ່າແຕ່ດຶກດຳບັນ ເຄີຍໄດ້ຂາຍອັນອື່ນກໍຂາຍມາແລ້ວ ເປັນປູປາ ເປັນໄກ່ ເຮັດມາໝົດແລ້ວ ທີ່ວ່າຂາຍເຂົ້າປຽກ ຂາຍເຝີ ຂາຍຕຳບັກຫຸ່ງ ຂາຍຫຍັງກໍ ມັນກໍບໍ່ໄດ້ຄືໂຕນີ້ ແຕ່ມາເຮັດລາບໂຕນີ້ ແຕ່ຜ່ານມາແຕ່ຄາວລູກ ວິລະກອນຍັງນ້ອຍ ອາຍຸ 8 ປີ ໄດ້ມາເຮັດອັນລາບນີ້ ຈັ່ງເອົາໂຕນີ້ ໄດ້ຂາຍລາບແລ້ວຜ່ານມາເນາະ ຈາກ 500 ບາດ ມາຂະຫຍາຍ ມາຂະຫຍາຍ ກໍມາເປັນລາບ. ບາດນີ້ລູກຢາກກິນຫຍັງກໍໄດ້ກິນ. ບາງຄົນມາຊື້ລາບ ກໍບໍ່ມີເງິນ ແລ້ວກໍເອົາໝາກໄມ້ມາໃຫ້ ມາປ່ຽນກັນ. ແລກປ່ຽນກັນ. ໂດຍ ບາງຄົນມາມີນ້ຳຫວານມາກໍເອົາມາປ່ຽນ. ລູກເຮົາກໍໄດ້ກິນອັນນັ້ນອັນນີ້ ໝາກໄມ້ທຸກຊະນິດກໍໄດ້ກິນ. ຜ່ານມານີ້ອຶດຢາກໝາກແພງ ມັນຫິວ ລູກຢາກຫຍັງກໍບໍ່ໄດ້ກິນ. ໄດ້ມາເຮັດຮ້ານລາບນີ້ຈັ່ງໄດ້ດຳເນີນມາຕໍ່ມາຕໍ່ມາ ແຕ່ວ່າຈາກອັນນ່າ ເງິນ 500 ບາດ ໝູນມາ ໝູນມາຈົນວ່າໄດ້ 5 ປີ ຈັ່ງເຫັນກຳໄລ. ຂາຍມານີ້ຕັ້ງປີ 92 ແມ່ລະອິດລະດຽວພາລູກມາ. ແຕ່ເກົ່າຫັ້ນແມ່ກໍຂາຍຢູ່ທາງນອກ ຂາຍມາຕັ້ງແຕ່ຕົ້ນຊຳສາ ຍໍມາ ຍໍມາ ຈາກຊີ້ນໂລໜຶ່ງ ຈາກຊີ້ນໂລໜຶ່ງທີແລກ ຈັ່ງມາໝູນມາຈົນຮອດ 2 ໂລ 3 ໂລ 4 ໂລ 5 ໂລ ຈົນຮອດ 10 ໂລ. ເຄື່ອງໃນກະ 2 ກິໂລ ຈົນຮອດ 5 ໂລ 6 ໂລ 7 ໂລ ບາດນີ້ຮອດ 10 ໂລຂຶ້ນໄປ. ໂອ້ ຜ່ານມານີ້ເຮົາໄດ້ເອົາແຕ່ເຄື່ອງບ້ານເຮົາ ແລ້ວບໍ່ເອົາເຄື່ອງຕ່າງປະເທດ. ເຮົາໃສ່ຍໍດຳມາຕະຫຼອດ. ແລ້ວມັນຈະເປັນ ອັນນີ້ມັນຈະລາບດິບ ໃສ່ໝາກນາວ ລາບສຸກໃສ່ໝາກນາວກໍໄດ້ ເອົາແຕ່ລູກຄ້າເຮົາມັກ. ອັນຕໍ່ໄປມັນຈະມີແກງເນາະ ແກງເຄື່ອງໃນ ມັນມີເປີ້ນ ມີໄສ້ອ່ອນ ມີມ້າມ ມາໃສ່ຫັ້ນນະ ມາປົນກັນໃຫ້ມັນເປັນແກງ. ອັນນີ້ຕໍ່ມາແລ້ວມັນມີຄຸກຄະນາ ຄຸກຄະນາ ອັນນີ້ພໍມາຈະມີປີ້ງ ອັນຄັນຜູ້ໃດມັກແຈ່ວເພ້ຍແຈ່ວຂົມກໍໄດ້ ມາແຕ່ລູກຄ້າມັກ. ປຸງແຕ່ວ່າຕາມໃຈລູກຄ້າ ລູກຄ້າມາແບບວ່າເຮົາວ່າມັກແບບໃດເນາະ ລູກເອີຍ ອ້າຍເອີຍ ນ້າບ່າວເອີຍ ລຸງເອີຍຫັ້ນນະ ເຮົາຈະເອົາແບບນັ້ນ. ໂອ້ຍ ຂ້ອຍມັກນົວ ຂ້ອຍມັກອັນເຂັ້ມໆ ມັກລົດຈັດ ເຮົາກໍເຮັດຕາມລູກຄ້າ. ເຮົາ ເຮົາບໍ່ເຮັດແບບວ່າໄປກ່ອນໂລດ ແຕ່ວ່າເຂົາຈະຕິ. ຂັ້ນຕໍ່ໄປເນາະ ເຮົາຄ່ອຍວ່າ ຄັນວ່າເພີ່ມຂຶ້ນເນາະ ຈາກເຮົາມີລູກຄ້າຫຼາຍ ເຮົາຈະເພີ່ມຂຶ້ນ ເຮົາຈະຂະຫຍາຍຮ້ານອອກອີກຫັ້ນນະ. ແຕ່ວ່າຄຸກຄະນາ ແກງ ແຕ່ວ່າລາບສຸກລາບດິບ ແລ້ວກໍຈະມີກ້ອຍຍໍຕ່າງ ກ້ອຍຕັບຕ່າງ ຫຼືມັກສຸກມັກດິບ ເຮົາຈະເຮັດໄປຕາມໂຕນັ້ນ ຕາມລູກຄ້າສັ່ງ. ແຕ່ວ່າເລື່ອງທີ່ວ່າເຮົາຂະຫຍາຍຮ້ານ ຄັນວ່າລູກຄ້າສັ່ງຫຼາຍ ເຮົາຈະຂະຫຍາຍຮ້ານອີກສາຂາໜຶ່ງຫັ້ນນະ ສາຂາໜຶ່ງ. ດຽວນີ້ມັນຍັງສາຂາດຽວ. ສະເພາະເມນູທີ່ຈະນຳມາສະເໜີການປຸງແຕ່ງໃນມື້ນີ້ ເຊິ່ງຕິດພັນກັບເອກະລັກອາຫານດັ້ງເດີມຂອງຄົນລາວ ນັ້ນກໍຄື ລາບຊີ້ນງົວ ແລະ ກ້ອຍຕັບປົນຍໍ. ກ່ອນທີ່ຈະໄປຮັບຊົມການສາທິດຕົວຈິງ, ທາງລາຍການຂໍແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັບເຄື່ອງປະກອບລາບຊີ້ນງົວກັນກ່ອນ. ຕົ້ນຕໍກໍແມ່ນຊີ້ນງົວ, ເຄື່ອງໃນງົວ, ນ້ຳປາແດກສຸກ, ເພຍສຸກ, ເຂົ້າຂົ້ວ, ໝາກເຜັດປົ່ນ, ໝາກເຜັດດິບ, ຫອມລາບ, ຫອມປ້ອມ, ຫອມບົວໃບ ຫຼື ເຄື່ອງເທດຂອງຫອມອື່ນໆ ຕາມຄວາມຕ້ອງການ. ເມື່ອຮູ້ເຄື່ອງປະກອບແລ້ວ, ມາເບິ່ງການສາທິດຕົວຈິງພ້ອມກັນເລີຍ. ສະບາຍດີ, ຂ້າພະເຈົ້າ ແມ່ນພໍ່ຄົວ ຮ້ານລາບແມ່ເພັດສະໝອນເຈົ້າເກົ່າເນາະ. ມື້ນີ້ພວກເຮົາຈະມາສາທິດເລື່ອງ ການປຸງແຕ່ງລາບ ວ່າເຮົາມີເຄັດລັບໃນການມີສູດແບບໃດແດ່. ສຳລັບລາບສຸກເນາະ ເຮົາຈະມີຊີ້ນ, ມີຕັບ, ມີຍໍດຳ ແລະ ມີເຄື່ອງໃນຂາວເນາະ. ແລະ ສຳລັບເຄື່ອງປຸງ ເຮົາຈະມີປາແດກ, ມີເພຍ, ມີບີ, ມີເຂົ້າຂົ້ວ ແລະ ມີໝາກເຜັດເນາະ. ແລ້ວກະມີຫອມລາບ, ຫອມບົ່ວ. ສຳລັບບັນທ່ານໃດທີ່ມັກລາບໝາກນາວ ເຮົາກະສາມາດບີບໝາກນາວໃສ່ໄດ້ເນາະ. ແລະ ສຳລັບຊີ້ນ ລືມຢ່າງໜຶ່ງກໍຄືມີຜັກກັບຕາມລະດູການເນາະ. ແລະ ຊີ້ນທີ່ເຮົາແນະນຳມາກໍຄືຊີ້ນເປັນກ້ອນ, ຊີ້ນກ້ອນອັນໃນໝໍ້ເນາະ, ເຊິ່ງວ່າມັນຈະບໍ່ມີເອັນຫຼາຍ, ເຮົາສາມາດທີ່ຈະ ເວລາເຮົາຊອຍ ມັນຈະເຮັດໃຫ້ເຮົາສະດວກສະບາຍໃນການຊອຍ ແລ້ວກະເຮັດໃຫ້ປະຢັດເວລາເຮົາຕື່ມອີກເນາະ. ສຳລັບລາບດິບກະເຊັ່ນດຽວກັນເນາະ, ກະຈະມີແບບສູດຄ້າຍໆກັນ, ແຕ່ວ່າວິທີການປຸງແຕ່ງຈະແຕກຕ່າງກັນໜ້ອຍໜຶ່ງ. ເຮົາຈະມາເບິ່ງວິທີການສາທິດໃນການປຸງແຕ່ງນຳກັນເນາະ. ຫຼັງຈາກທີ່ເຮົາລວກອັນຊີ້ນມາແລ້ວເນາະ, ເຮົາກະໃສ່ໝໍ້ໄປເລີຍເນາະ. ສອງ ແມ່ນເຮົາໃສ່ປາແດກ. ໂອເຄ. ເພຍ ໝາກເຜັດ, ໝາກເຜັດນີ້ແລ້ວແຕ່ຜູ້ມັກເຜັດ ມັກບໍ່ເຜັດເນາະ. ແລ້ວກະເຂົ້າຂົ້ວ, ເຂົ້າຂົ້ວມັກແຕ່ ແລ້ວແຕ່ຜູ້ໃດມັກເຂົ້າຂົ້ວຫຼາຍ. ແລະ ທີ່ສຳຄັນຄື ທີ່ແຊບກໍຄືແມ່ນບີເນາະ. ແລະ ຕໍ່ໄປກໍຄືຫອມລາບ, ຫອມບົ່ວ ແລະ ພວກເຮົາກະ ວິທີຄົນກໍຄື ອັນນີ້ວິທີຄົນລາບສຸກເນາະ, ເວລາປຸງແຕ່ງແລ້ວກໍຄືເຮົາກໍຄົນລາບສຸກ, ບໍ່ຄົນດົນປານໃດກໍໄດ້ເນາະ, ເພາະວ່າຕາມສູດຄືເຮົາບໍ່ຄົນດົນປານໃດກໍຄື ຫຼັງຈາກຄົນແລ້ວເນາະ ເຮົາກໍເອົາໃສ່ພາຊະນະ ຫຼືວ່າຈານ. ຫຼັງຈາກ ຖ້າຜູ້ໃດຕ້ອງການມັກຖົ່ວງອກ ກໍສາມາດເອົາຖົ່ວງອກໃສ່ໄດ້ເລີຍເນາະ, ເຮົາໃສ່ທາງຂ້າງນີ້ປຶບ ໂອເຄ. ສຳລັບເມນູຕໍ່ໄປ ເຮົາມາເບິ່ງກັນ ກໍຄືຈະເປັນເມນູ ກ້ອຍຍໍປົນຕັບເນາະ ຫຼືວ່າທາງລູກຄ້າທີ່ມາຕ້ອງການທີ່ຈະແຍກເອົາກ້ອຍຍໍກໍສາມາດ ແຍກໄດ້ ຫຼືວ່າຢາກກ້ອຍຕັບກໍສາມາດເຮັດໄດ້. ກ້ອຍຍໍກ້ອຍຕັບນີ້ສາມາດເຮັດສຸກເຮັດດິບໄດ້ ແລ້ວກໍສາມາດ ເປັນກ້ອຍບັກນາວກໍໄດ້ ຫຼືຈະເປັນກ້ອຍເພ້ຍກໍໄດ້ເນາະ. ເຮົາມາເບິ່ງນຳກັນໃນການປຸງແຕ່ງເນາະ ວ່າມັນມີສ່ວນປະສົມຫຍັງແດ່. ສ່ວນປະສົມກໍຄືຄ້າຍໆຄືກັບ ລາບເນາະ ກໍຂຶ້ນນຳວ່າລູກຄ້າມັກແບບປະເພດໃດເນາະ. ອັນນີ້ມັນກ້ອຍຍໍດຳ ອັນນີ້ມັນກ້ອຍຕັບເນາະ. ຕັບ ວັດຖຸດິບເຮົາຈະເປັນສົດຕະຫຼອດເນາະ. ທຸກຢ່າງຕ້ອງສົດຕະຫຼອດສຳລັບຮ້ານແມ່ເພັດສະໝອນເນາະ. ແລ້ວກໍລົງໄປເນາະ. ແລ້ວກໍຈະມີເມນູຕາມເຄີຍເນາະ ຄືປາແດກ ແລ້ວກໍເຈ້ຍ ເຂົ້າຂົ້ວ ໝາກເຜັດ ແລ້ວກໍຈະມີບີ. ຈາກນັ້ນເຮົາກໍຄົນ ຄົນແລ້ວ ແລ້ວກໍຈະເອົາຜັກຫອມລາບ ຫອມບົ່ວ. ໂອເຄ ບໍ່ຈຳເປັນຄົນຫຼາຍກໍໄດ້ເນາະ ເພາະວ່າທຸກຢ່າງເຮົາເຮັດພ້ອມໝົດແລ້ວ ກໍຄືຄົນສອງສາມບາດ ກໍຄືມັນສາມາດຮັບປະທານໄດ້ເລີຍເນາະ. ຈາກເສັດແລ້ວເນາະ ເຮົາກໍເທໃສ່ຈານໄດ້ເລີຍ. ສຳລັບເມນູກ້ອຍຍໍ ກ້ອຍຕັບ. ການປຸງແຕ່ງລາບຊີ້ນງົວ ແລະ ກ້ອຍຕັບປົນຍໍ ຕ້ອງໄດ້ພິຖີພິຖັນລະອຽດໃນແຕ່ລະຂັ້ນຕອນ ຈຶ່ງຈະໄດ້ລົດຊາດແຊບນົວ ແລະ ເຂັ້ມຂຸ້ນ. ຖ້າຫາກປຸງແຕ່ງຟ້າວຟັ່ງຈົນເກີນໄປ ອາດຈະບໍ່ສົ່ງຜົນດີພໍປານໃດ ເຊັ່ນ ການຄົນເຄື່ອງປຸງບໍ່ເຂົ້າກັນ ແລະ ອີກຢ່າງ ຮ້ານລາບແມ່ເພັດສະໝອນ ແມ່ນໄດ້ເອົາໃຈໃສ່ຕາມໃຈລູກຄ້າທີ່ສັ່ງ ມັກເຜັດ ມັກຂົມ ມັກນົວທີ່ແຕກຕ່າງກັນ. ປະເພດລາບ ຫຼື ກ້ອຍ ກໍແມ່ນອາຫານທີ່ເປັນເອກະລັກພື້ນບ້ານຂອງຄົນລາວເຮົາ ທີ່ໄດ້ປຸງແຕ່ງກັນມາແຕ່ດົນນານແລ້ວ. ຕາມຄວາມເຊື່ອ, ເມື່ອບັນດາທ່ານໄດ້ຮັບປະທານອາຫານຢ່າງດັ່ງກ່າວແລ້ວ, ກໍຈະມີໂຊກລາບສົມປາດຖະໜາ ຄືກັນກັບຊື່ຢ່າງອາຫານ ແລະ ກໍກາຍມາເປັນວັດທະນະທຳ ວິທີການດຳລົງຊີວິດຂອງຄົນລາວເຮົາ. ສຳລັບທ່ານທີ່ໄປໃຊ້ບໍລິການ, ບໍ່ວ່າຈະເປັນແບບຄອບຄົວ, ໝູ່ຄະນະ ຫຼື ຫາກທ່ານຕ້ອງການສັ່ງຈອງງານສັງສັນຕ່າງໆ, ສາມາດໂທໄດ້ ເບີໂທລະສັບ 020 555 55610. ທາງລາຍການຂໍຂອບໃຈນຳຮ້ານລາບແມ່ເພັດສະໝອນ ທີ່ໃຫ້ຄວາມຮ່ວມມືໃນການຖ່າຍທຳໃນຄັ້ງນີ້. ຂໍຊົມເຊີຍຮ້ານລາບແມ່ເພັດສະໝອນ ທີ່ມີຄວາມຕັ້ງໜ້າໃນການອະນຸລັກຮັກສາ ແລະ ຮ່ວມພັດທະນາສູດວິທີຂອງການປຸງແຕ່ງໃຫ້ສັງຄົມໄດ້ຮັບຮູ້ ແລະ ຍັງຮ່ວມອະນຸລັກສົ່ງເສີມອາຫານລາວໃຫ້ຍືນຍົງຄົງຢູ່ກັບຊາດລາວຄົນລາວຕະຫຼອດໄປ. ສຳລັບມື້ນີ້, ສະບາຍດີ.